ສີຂາວ ສີຂາວ ລິນມັກສີຂາວ ສີຂາວແບບໃດ? ຊື້ເອົາບຸນເລີຍ. ໄປໃສໄດ້ແດ່? ໄປກຸງເທບ. ໂອ້ ພໍ່ຈັນ ຕື່ນເຕັ້ນຢູ່ໄດ໋ພີ່ນ້ອງເອີຍ ວ່າບໍ່ຕື່ນເຕັ້ນກໍໄດ້ເນາະ. ຕີ 5 ຕິ. ເອົາ ລຸ້ນເບິ່ງຊິມີຫຍັງຂອງແຈກຂອງແຖມເພິ່ນເນາະ. ໂດຍ. ມີຫຍັງແດ່? ອາອິນໄດ້ລົດແຕ່ ອາອິນເພິ່ນແຖມດອກໄມ້ອາອິນພ້ອມ. ເພິ່ນແຖມດອກໄມ້ ຂອງລິນມີແຖມບໍ່ເນາະ? ໃຫ້ລິນອຸ້ມແດ່ເດີ ເພາະວ່າ ນ້ຳຕາອາອິນຈົນອອກ. ເອົ້າ ເຈົ້າໄດ້ໃສ່ນ້ຳຕາຊິອອກຢູ່ບໍ່? ສຸກແລ້ວບໍ່ເນາະ? ຈືດແລ້ວບໍ່ນີ້ພີ່ນ້ອງເອີຍ? ໂອ້ ຄືຊິຈືດແລ້ວ. ພາກັນຕົ້ມໜໍ່ໄມ້ມື້ວານນີ້ພີ່ນ້ອງເອີຍ. ເຕັມໝໍ້ເນາະ ຍັງບໍ່ທັນໄດ້ກິນກັບອີ່ຫຍັງຢູ່. ແຈ່ວກົບແຈ່ວຂຽດກໍແຊບເດ້ພີ່ນ້ອງເອີຍເນາະ. ຕົ້ມໜໍ່ໄມ້ໄລ່ວ່າຊັ້ນພີ່ນ້ອງເອີຍ. ເນາະ ເມື່ອຄືນນີ້ກະຈົນດຶກດື່ນພີ່ນ້ອງເອີຍ ພາກັນລົງໄປງານວັນເກີດຫຼານຊາຍ ນ້ອງວິນເນີເພິ່ນພີ່ນ້ອງເອີຍເນາະ ຄົບຮອບ 2 ປີ ກໍຖືວ່າເປັນມື້ທີ່ວ່າຫຼາຍຄູ່ຫຼາຍຄົນເນາະ ໂຊກໝານລ່ຳລວຍແລ້ວມື້ວານນີ້ພີ່ນ້ອງເອີຍ. ເປັນວັນທີ 16 ເນາະ ຫວຍສະຫຼາກກິນແບ່ງລັດຖະບານໄທພີ່ນ້ອງເອີຍ ມື້ວານນີ້ເນາະ. ມີຜູ້ໃດເນາະໝານແດ່ພີ່ນ້ອງເອີຍ ທັກເຂົ້າມາບອກແດ່ເດີເນາະ. ໝານເລກໝານຫວຍຢູ່ບໍ່ມື້ວານນີ້? ດິນເລກດິນເບີກະດິນພໍອັນນັ້ນແຫຼະ ພໍລຸ້ນພີ່ນ້ອງເອີຍເນາະ ບໍ່ໃຫ້ໝົກໝຸ່ນຈົນເກີນໄປວ່າຊັ້ນຊະ. ຖ້າມີ 5 ຊື້ 5 ທີ່ມີ 10 ຊື້ 10 ມັນກະຢິບບໍ່ໄດ້ແລ້ວພີ່ນ້ອງເອີຍເນາະ. ເອົາ ກະວ່າກັນໄປພີ່ນ້ອງເອີຍ. ມື້ນີ້ກະເປັນອີກມື້ໜຶ່ງ ເປັນມື້ວັນສຸກພີ່ນ້ອງເນາະ. ມື້ນີ້ວັນທີ 17 ເນາະ ເດືອນ 10 ປີ 2026 ພີ່ນ້ອງເອີຍເນາະ. ກະຖືວ່າເປັນມື້ລາວເຮົາກະແຮມ 10 ຄ່ຳ ມື້ນີ້ພີ່ນ້ອງເອີຍ ເດືອນ 11 ເນາະ. ກະຖືວ່າເປັນມື້ຍາມດີມື້ນີ້ພີ່ນ້ອງເອີຍເນາະ ມື້ເລີກງາມຍາມດີ. ມື້ນີ້ທາງບ່າວຈັນກະກຳລັງກະກຽມພີ່ນ້ອງເອີຍເນາະ. ບໍ່ໄດ້ພາລູກສາວໄປຮຽນຊ້ຳມື້ນີ້ ຊິເຊີໄພຣເພິ່ນເນາະ ກັບແມ່. ຫຼາຍຄູ່ຫຼາຍຄົນກໍຄອງຄອຍເນາະ ວ່າບ່າວຈັນບອກໃຫ້ຕູ້ແມ່ຂຶ້ນມາເຮືອນນີ້ ມາຫຍັງເນາະ ວ່າຊັ້ນພີ່ນ້ອງເອີຍເນາະ. ມີຂ່າວຄາວດີໆບໍ່ ວ່າຊັ້ນພີ່ນ້ອງເອີຍເນາະ. ກະຖືວ່າທັກເຂົ້າມາຫຼາຍຄົນເນາະ ລຸ້ນກັນວ່າຊັ້ນ ສະໜັ່ນຫວັ່ນໄຫວຢູ່ ບ່າວຈັນຊິຊື້ລົດໃໝ່ບໍ່ ວ່າຊັ້ນພີ່ນ້ອງເອີຍ. ມີເລື່ອງດີບໍ່ ວ່າຊັ້ນພີ່ນ້ອງເນາະ. ເຊີນແມ່ຂຶ້ນມາ ວ່າຊັ້ນພີ່ນ້ອງເອີຍ. ເນາະ ຕອນນີ້ກະເປັນເວລາ 8 ໂມງເນາະ 8 ໂມງກວ່າໆໜ້ອຍໆເນາະ. ທາງບ່າວຈັນກະກຳລັງຄອງຄອຍທາງບ່າວບຸນສາລະວັນ ແລ້ວກະທາງບ່າວລາວເພິ່ນເນາະ. ກຳລັງວ່າຊິພາກັນເດີນທາງເນາະ ພຸ້ນແຫຼະ ເຂົ້າໄປຕົວເມືອງສະຫວັນນະເຂດພຸ້ນແຫຼະພີ່ນ້ອງເອີຍເນາະ. ກະຕາມຄາດໝາຍເນາະພີ່ນ້ອງເນາະ. ຄລິບນີ້ທາງບ່າວຈັນກະຊິອອກມາແຈ້ງພີ່ແຈ້ງນ້ອງ ຢ້ານວ່າ ໂອ້ ບ່າວຈັນຄືບໍ່ບອກເກີ່ນໆໄວ້ແດ່ ວ່າຊັ້ນເນາະ. ຊິເອົາແບບເຊີໄພຣແຮງອີ່ຫຼີບໍ່ ວ່າຊັ້ນພີ່ນ້ອງເອີຍເນາະ. ຄລິບນີ້ກໍເລີຍຊິມາແຈ້ງຂ່າວພີ່ແຈ້ງນ້ອງເນາະພີ່ນ້ອງເນາະ. ທາງບ່າວຈັນກຳລັງຊິພາກັນເດີນທາງ ຫຼືວ່າອອກໄປໃນເມືອງ ຊິພາກັນໄປເອົານ້ອງຊາຍມື້ນີ້ພີ່ນ້ອງເອີຍເນາະ. ໄປອອກນ້ອງຊາຍໃໝ່ມື້ນີ້ພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ວ່າຊັ້ນເນາະ ມື້ໃດເນາະ ພາກັນປະກຽມສະຖານທີ່ໄວ້ແລ້ວ ວ່າຊັ້ນພີ່ນ້ອງເອີຍ. ອັນນີ້ກະເປັນຄວາມຕັ້ງໃຈຂອງບ່າວຈັນເນາະພີ່ນ້ອງເນາະ. ຄວາມໃຝ່ຝັນອີກຢ່າງໜຶ່ງ ເພາະວ່າຍັງບໍ່ເຄີຍມີລົດໃໝ່ປ້າຍແດງ ຫຼືວ່າລົດໃຊ້ເດີມ ພີ່ນ້ອງເອີຍເນາະ. ຊຶ່ງທີມງານຂອງພວກເຮົາ ຫຼືວ່າຊຶ່ງບ່າວຈັນນີ້ແຫຼະ ພີ່ນ້ອງເອີຍເນາະ ກໍໃຝ່ຝັນວ່າ ເພາະວ່າຢາກເດີນທາງອອກນອກປະເທດໄດ້ຫັ້ນນະ ດ້ວຍລົດເນາະ ພີ່ນ້ອງເນາະ. ຍົກຕົວຢ່າງວ່ານີ້ແຫຼະ ພີ່ນ້ອງເອີຍເນາະ ປະເທດເພື່ອນບ້ານ ປະເທດຝັ່ງໄທເນາະ ກະຖືວ່າເປັນອີກປະເທດໜຶ່ງຂອງບ່າວຈັນ ທີ່ວ່າມີຈຸດມຸ່ງໝາຍເນາະ ຈັກຄັ້ງໜຶ່ງຢາກຂັບລົດເຈົ້າຂອງ ພີ່ນ້ອງເອີຍເນາະ ຂ້າມໄປພາແມ່ເນາະ ພາແມ່ ພາພໍ່ ພາຄອບຄົວເນາະ ໄປທ່ຽວເນາະ ໄປຫຼິ້ນນຳ FC ເນາະ. ຈຸດມຸ່ງໝາຍຫຼັກໆ ກໍຄືຢາກພາຄອບຄົວເນາະ ພີ່ນ້ອງເນາະ ໄປທ່ຽວທະເລ ເພາະວ່າບ້ານເຮົາບໍ່ມີທະເລ ພີ່ນ້ອງເອີຍເນາະ. ມີແຕ່ນ້ຳຂອງ ນ້ຳເຊ ເບິດເທົ່ານັ້ນ ພີ່ນ້ອງເອີຍ ນ້ຳຊຸຍເນາະ. ປະກອບກັບວ່າບໍ່ເຄີຍລົງທະເລຈັກເທື່ອ ແລ້ວທີນີ້ກໍເລີຍວ່າ ພີ່ນ້ອງເອີຍເນາະ ຢາກຂ້າມໄປນະ ຟັງເບິ່ງພຸ້ນແຫຼະ ພີ່ນ້ອງເອີຍ ຍາມຮ້ອນເດືອນ 4 ເດືອນ 5 ເນາະ ຄັນສຸຂະພາບແຂງແຮງ ຄອບຄົວຢູ່ດີມີແຮງ ກໍຊິໄດ້ພາກັນເດີນທາງຂ້າມໄປທ່ຽວ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ກໍບໍ່ລ່ຳທຳເພງ ມື້ນີ້ກໍໄດ້ ທາງບ່າວຈັນກໍອອກມາເປີດໂຕມື້ນີ້ເນາະ ກຳລັງຊິເດີນທາງໄປຮັບລົດຄັນໃໝ່ເດີ ພີ່ນ້ອງເດີເນາະ. ກຳລັງກະກຽມຊິພາກັນເດີນທາງ ບໍ່ໃຫ້ມັນເກີນທ່ຽງວ່າຊັ້ນຊະເນາະ. ຄິດວ່າຊິໄປມື້ອື່ນ ພີ່ນ້ອງເອີຍ ເປັນວັນເສົາເນາະ. ພໍດີນ້ອງເຊີເພິ່ນຈັ່ງຢຸດຮຽນວ່າຊັ້ນ ກະຢ້ານວ່າມັນ 11 ຄ່ຳ 11 ຄ່ຳ ເດືອນ 11 ນະ ຢ້ານວ່າມັນສົດໂຄດເນາະ. ເລື່ອງມື້ເລື່ອງວັນນີ້ກະແລ້ວແຕ່ຜູ້ເຊື່ອດອກ ພີ່ນ້ອງເອີຍເນາະ. ກໍເລີຍເອົາມື້ນີ້ຊະເນາະ ເປັນວັນສຸກ ສຸກໃຈສຸກກາຍສະບາຍໃຈເນາະ. ເປັນວັນເດືອນແຮມ 11 ຄ່ຳ 10 ຄ່ຳ ເດືອນ 11 ເນາະ ມື້ນີ້ ພີ່ນ້ອງ ກໍຖືວ່າ 10 11 ກະຖືວ່າເລີກງາມເນາະ ຍາມດີ ກະໄປມື້ນີ້ແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ. ກະ ໂອ້ຍ ພີ່ນ້ອງ ເຄາະຂອດໃສ່ຫັ້ນແຫຼະ ເຮັດໄດ້ຊັ້ນເນາະ ເພາະວ່າເອົາລົດໃຫຍ່ພ່ວງມາ ມັນກະຄ່ອນຂ້າງຈະມີບັນຫານຳພາຍຫຼັງ ພີ່ນ້ອງເອີຍ ເພາະວ່າເພິ່ນຍ້າຍໃໝ່ເບິດເລີຍ ລະບົບຟືນ ລະບົບໄຟ ລະບົບຊ່ວງລ່າງ ກະຄ່ອນຂ້າງຈະເພໄວໂຕນັ້ນ ພີ່ນ້ອງເອີຍເນາະ. ທີ່ວ່າຈັນຂາຍລອບກ່ອນນີ້ກະຍ້ອນວ່າຢາກໄດ້ຄັນໃໝ່ນີ້ແຫຼະ ຢາກໄປເອົາຄັນທີ່ວ່າເພິ່ນອອກຈາກສູນ ພີ່ນ້ອງເອີຍເນາະ. ທີ່ວ່າຢາກໄດ້ຄັນທີ່ວ່າມັນເປັນຊາຍເລີມເນາະ. ຂາຍລອບກ່ອນນີ້ກະໄດ້ 800,000 ປາຍເນາະ 800,000 ປາຍ ກະເງິນທ້ອນໂຮມແຫຼະ ພີ່ນ້ອງເອີຍ ເຄາະຂອດຂາຍສິ່ງສຳຄັນໃນຄົວເຮືອນໃສ່ເນາະ ສິ່ງສຳຄັນໃນຄົວເຮືອນໃສ່ ກະເບິດແລ້ວບາດນີ້ ພີ່ນ້ອງເອີຍ. ຖືວ່າເອົາລົດກ່ອນເນາະ ຢ່າງອື່ນກະຄ່ອຍເກັບອອມເອົາ ຄ່ອຍສ້າງຄ່ອຍສາໄປ ເພາະວ່າລົດກະສຳຄັນ ພາລູກພາເຕົ້າ ພາຄອບພາຄົວ ໄປຮ່ຳໄປຮຽນ ໄປທ່ຽວໄປຫຼິ້ນ ໄປສະຖານທີ່ຕ່າງໆ ໄປເຮັດວຽກເຮັດງານ ພີ່ນ້ອງເອີຍເນາະ. ເປັນສະພານບຸນ ກະຈຳເປັນຕ້ອງມີລົດເນາະ ຄັນບໍ່ມີລົດກະໄປບໍ່ໄດ້ ແກ່ນັ້ນແກ່ນີ້ ພີ່ນ້ອງເອີຍ. ເວລາເພິ່ນມອບໝາຍໃຫ້ເຂົ້ານ້ຳຊຳປາ ຊິເອົາລົດໝູ່ກະເກງໃຈເນາະ ບໍ່ຄືລົດເຮົາ ວ່າຊັ້ນຊະ. ກະເລີຍຄິດວ່າຈຳເປັນຕ້ອງມີເນາະ ໂຕນີ້ກໍໄດ້. ກໍເລີຍມື້ນີ້ພີ່ນ້ອງ ທາງບ່າວຈັນກໍໄດ້ພາຄອບພາຄົວໄປເບິ່ງກ່ອນ ໂສມໜ້າຊິເປັນແບບໃດ ພີ່ນ້ອງເອີຍເນາະ. ກະພຸ້ນແຫຼະ ຄືສ່ຳກັນນະພີ່ນ້ອງເອີຍ ກັບລົດບ່າວບຸນສາລະວັນເນາະ. ກະເລື່ອງໂຊກເລື່ອງລາບ ເລື່ອງໄດ້ຮັບຜູ້ໃຫຍ່ຊົດຊ່ວຍນີ້ກະຂຶ້ນຢູ່ກັບບຸນວາສະໜາເນາະ ພີ່ນ້ອງເນາະ. ທາງບ່າວຈັນກະແມ່ນຢູ່ ເປັນລຸງເປັນຜູ້ທີ່ມາກ່ອນ ແຕ່ວ່າກະບໍ່ກ່ຽວເນາະ ພີ່ນ້ອງເນາະ. ນີ້ແຫຼະເພິ່ນວ່າແຂ່ງຫຍັງກະແຂ່ງໄດ້ ແຂ່ງບຸນວາສະໜານີ້ແຂ່ງກັນບໍ່ໄດ້ພີ່ນ້ອງເອີຍເນາະ. ເອົາ ທາງບ່າວຈັນກະມີແມ່ຕູ້ແມ່ໃຈດີ ທາງຝັ່ງຕ່າງປະເທດເພິ່ນກະຊົດຊ່ວຍອີກແຮງໜຶ່ງ ພີ່ນ້ອງເອີຍເນາະ. ທາງບ່າວຈັນກະຄືຊິບໍ່ເອີ່ຍຊື່ແມ່ເພິ່ນ ເພາະວ່າແມ່ເພິ່ນບໍ່ປະສົງອອກນາມເນາະ. ແມ່ເພິ່ນກະຊ່ວຍແຮງໜຶ່ງຢູ່ ກະຖືວ່າສຳລັບບ່າວຈັນນີ້ກໍ ຫ້ອຍ ພີ່ນ້ອງເອີຍເນາະ ຫຼາຍສົມຄວນແຫຼະເນາະ. ກະແມ່ເພິ່ນຊ່ວຍເຂົ້າມາ 5,000 ຫຼຽນ ພີ່ນ້ອງເອີຍ 5,000 ດອນລາເນາະ. ກະຖືວ່າເປັນຍອດເງິນທີ່ ໂອ້ຍເນາະ ບໍ່ເຄີຍເຫັນຈັກເທື່ອ ບ່າວຈັນກະໄດ້. ແມ່ເພິ່ນວ່າຢາກໃຫ້ລູກໆສົມຫວັງເນາະ ຢາກໃຫ້ພາແມ່ຕຸ້ຍໄປທ່ຽວ ວ່າຊັ້ນພີ່ນ້ອງເອີຍເນາະ. ແມ່ເພິ່ນກະສົ່ງມາດົນແລ້ວ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ 3 4 5 ເດືອນຄືນຫຼັງ ແຕ່ບ່າວຈັນກະໂຮມແລ້ວໂຮມອີກເນາະ. ອີກຢ່າງໜຶ່ງບ່າວຈັນກະ ກໍຊິບໍ່ໄດ້ຊື້ງ່າຍນີ້ກະ ເພາະວ່າເຫັນທາງບ່າວບຸນເພິ່ນກະໄດ້ແລ້ວຫັ້ນນະເນາະ ມີລົດໃຊ້ເດີມແລ້ວ ກະເລີຍຊະລໍລໍຖ້າຢູ່ວ່າຊັ້ນຊະເນາະ. ອັນນີ້ກະ ໂອ້ຍ ບ່າວຈັນກະບໍ່ຈັກຊິເອົາຄຳໃດເນາະ ມາຂອບມົກຂອບໃຈທາງຕູ້ແມ່ເພິ່ນເນາະ ທີ່ວ່າເພິ່ນມອງເຫັນສິ່ງຂັບເຄື່ອນ ເປັນຍານພາຫະນະລົດລາງໃນຄົວເຮືອນເນາະ ຢາກໃຫ້ພວກເຮົາສັກຄັ້ງໜຶ່ງວ່າຊັ້ນພີ່ນ້ອງເອີຍເນາະ ພາຄອບພາຄົວ ເອົານັ່ງລົດຕົວເອງຂ້າມໄປທ່ຽວຝັ່ງທົ່ງຝັ່ງໄທ ຫຼືວ່າໄປວຽກໄປງານເນາະ. ສິ່ງທີ່ມອງເຫັນນີ້ກໍຄືຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າ FC ເພິ່ນສົ່ງເຄື່ອງບໍລິຈາກນະເນາະ ສ່ວນຫຼາຍເພິ່ນຈະມາສົ່ງຮອດແຕ່ຢູ່ມຸກດາຫານ ແຕ່ທີ່ນີ້ທາງບ່າວຈັນກໍບໍ່ສາມາດເອົາລົດຕົວເອງຂ້າມໄປຮັບໄດ້ ເພາະວ່າເປັນລົດໃຫຍ່ພ່ວງເນາະ ບໍ່ສາມາດກັບຄືນເຂົ້າສູ່ປະເທດໄທອີກໄດ້. ເວົ້າງ່າຍໆ ກໍຄ້າຍໆແບບວ່າຄົນເອກະສານບໍ່ຄົບຫັ້ນແຫຼະພີ່ນ້ອງເອີຍ ມັນບໍ່ຮ້ອຍເນາະ. ເພາະວ່າລົດນີ້ດັດແປງເນາະ ເປັນລົດທີ່ເພິ່ນເຮັດລົງມາຂາຍຢູ່ຝັ່ງໄທ ແລ້ວເຮົາຂ້າມມາພີ້ແລ້ວດັດແປງ ແລ້ວກໍບໍ່ສາມາດຂ້າມໄປໄດ້ວ່າຊັ້ນຊະ. ເອົາ ຈັ່ງໃດກໍທາງບ່າວຈັນເນາະ ພີ່ນ້ອງເນາະ ຢາກຂອບມົກຂອບໃຈພີ່ນ້ອງເອີຍ ທາງແມ່ເນາະ ຫຼືວ່າຕູ້ແມ່ໃຈດີເນາະ ຢູ່ທາງຝັ່ງຕ່າງປະເທດເນາະ ກະຂໍຂອບມົກຂອບໃຈເດີແມ່ເດີເນາະ ທີ່ຊົດຊ່ວຍລູກອີກແຮງໜຶ່ງເນາະ. ກະຖືວ່າຫຼາຍສຳລັບພວກລູກວ່າຊັ້ນຊະພີ່ນ້ອງເອີຍເນາະ. ເພິ່ນຊ່ວຍເຂົ້າມາ ກະບໍ່ມີຫຍັງຕອບແທນແມ່ແລ້ວພີ່ນ້ອງເອີຍເນາະ ມີແຕ່ຄຳເວົ້າຄຳຈາ ຄຳຂອບບຸນຂອບຄຸນຈາກລູກນັ້ນແຫຼະພີ່ນ້ອງເອີຍເນາະ. ຂໍອວຍໄຊອວຍພອນໃຫ້ທາງແມ່ພ້ອມດ້ວຍຄອບຄົວເດີເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍ ສຸກທາງກາຍທາງໃຈເນາະ. ຂໍໃຫ້ແມ່ຢູ່ທາງຝັ່ງນັ້ນກະຈົ່ງຢູ່ດີມີແຮງ ມີແຕ່ຄວາມແຄ້ວຄາດປອດໄພ ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ສິ່ງສຳຄັນກໍຄືສຸຂະພາບ ຂໍໃຫ້ແຂງແຮງ ໝັ້ນຍືນ ໝັ້ນຍືນເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໆ ຕາບນານເທົ່ານານພີ່ນ້ອງເອີຍເນາະ ສາທຸເນາະ. ເອົາ ກໍຂໍຂອບມົກຂອບໃຈ ຂອບພະຄຸນຜູ້ຫຼັກຜູ້ໃຫຍ່ໃຈດີເນາະ ແມ່ພໍ່ໃຈດີ ພໍ່ຮັກແມ່ຮັກ ເອື້ອຍຮັກເນາະ ທີ່ຊັບພອດທາງບ່າວຈັນໂດຍຕະຫຼອດມາເນາະ ທີ່ເບິ່ງທີ່ຊົມ ທີ່ຄອຍລ້ຽງເກືອຄອບຄົວເນາະ ຈົນໃຫ້ມີບ່າວຈັນໃນມື້ນີ້ພີ່ນ້ອງເອີຍ. ກະຂອບມົກຂອບໃຈເບິດສູ່ຜູ້ສູ່ຄົນນຳເດີເນາະ ພໍ່ແມ່ໃຈດີ ພໍ່ຮັກແມ່ຮັກເນາະ ກະຂອບພະຄຸນຫຼາຍໆເນາະ. ຈັກຊິຫາຄຳໃດມາຂອບມົກຂອບໃຈ ຈັ່ງຊິໄດ້ເລິກເຊິ່ງພີ່ນ້ອງເອີຍ ທາງບ່າວຈັນກະໄດ້. ເນາະ ມີລົດມີລາງໄດ້ກໍຍ້ອນ FC ທີ່ເບິ່ງທີ່ຊົມ ເຮັດໃຫ້ບ່າວຈັນມີລາຍໄດ້ເນາະ ລ້ຽງຄອບຄົວ ໃນມື້ນີ້ກໍຂອບພະຄຸນຫຼາຍໆເນາະ ກໍຊິເຮັດໜ້າທີ່ເນາະ ຕົວເອງ ແລະ ເປັນສາຍບຸນທີ່ດີ ພີ່ນ້ອງເອີຍເນາະ. ກະຊິພະຍາຍາມເຮັດໃຫ້ດີທີ່ສຸດເນາະ ຄອຍເບິ່ງຄອຍຊົມ ຄອຍຕິຄອຍເຕືອນເຂົ້າມາໄດ້ ຖ້າບ່າວຈັນເຮັດຜິດພາດປະການໃດກະກາບຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ເວລາແລ້ວເນາະ ຊິພາກັນເດີນທາງກ່ອນ ພີ່ນ້ອງເອີຍເນາະ. ເບິ່ງຊົມກັນອີກຄລິບໜ້າ ພຸ້ນແຫຼະ ລູກເມຍກະເພິ່ນກຳລັງແຕ່ງຕົງແຕ່ງໂຕຢູ່ ພີ່ນ້ອງເອີຍເນາະ. ໄປເບິ່ງກ່ອນເນາະ ຊຸດສວຍຊຸດງາມສ່ຳໃດເດ້ ພີ່ນ້ອງເອີຍ ລູກສາວຂ້ອຍມື້ນີ້ເນາະ. ໄປລູກສາວເອີຍ ໄປເດີ. ເອົາອອກມາເສັ້ນໜຶ່ງ ແມ່ນ ພີ່ນ້ອງເອີຍເນາະ ທາງສາວຕາດຳກັບແມ່ ມາໃນໂທນສີຟ້າໆມື້ນີ້. ໂອ້ ອ້າຍຈົວເພິ່ນກໍຊິໄປນຳໄດ້ມື້ນີ້ ພີ່ນ້ອງເອີຍເນາະ. ໂອ້ ໄປບໍ່ໄດ້ ໄປບໍ່? ໂທນສີຟ້າເລີຍ. ບໍ່ກະເດີແມ່ມັດ ອີ ຫົວຈະລົດເທົ້າມື້ນີ້ ພີ່ນ້ອງເອີຍ. ການກ່ຽວເຂົ້າມື້ນີ້ ໃຫ້ປາເຕີກ່ຽວເຂົ້າຖ້າບໍ່? ກ່ຽວເຂົ້າຄົນດຽວແລ້ວເດີຕິ. ຕາຍນະ ອີພໍ່ໃຫ້ເດີ ດຽວຊິມາຊ່ອຍ. ກ່ຽວຢູ່ບໍ່ມື້ນີ້ ກ່ຽວບໍ່? ນ້ອງວິນກໍມາແລ້ວ ພີ່ນ້ອງເອີຍ. ເອົ້າ ບໍ່ແມ່ນບໍ່? ບ່າວແສນ. ເອົາ ສະບາຍດີພໍ່ຈັນແດ່. ສະບາຍດີ ສະບາຍດີງາມ. ເປັນຫຍັງຄືບໍ່ໄປໂຮງຮຽນມື້ນີ້ ບອກພໍ່ຈັນດູ. ບໍ່ລູກ. ເປັນຫຍັງ? ລູກຊິໄປໃສ ຄືບໍ່ໄປໂຮງຮຽນມື້ນີ້? ເອົາລົດ. ຫູ ເອົາລົດບາດ. ບອກປ້າບອກລຸງຢູ່ຊັ້ນເນາະ. ໄປເອົາລົດນຳນ້ອງເຊີເດີຊັ້ນ. ໄປປ້າ ໄປຊື້ປີ້ໃຫ້ປ້າໃຫຍ່. ໂດຍ. ໄປເອົາລົດບໍ່? ພໍ່ຈັນລາວຊິໄປລົງເໝາະລົດດິນບໍ່? ເຫັນລູກເຫັນເມຍເພິ່ນເຮັດວຽກເຮັດງານໜັກເລີຍ ພີ່ນ້ອງເອີຍເນາະ. ກະໄປເອົາລົດກ່ອນ ພໍໃຫ້ເພິ່ນມີແຮງໃຈກ່ຽວເຂົ້າ. ເຮັດໄດ້ບັດນີ້ມີແຮງໃຈ ເອົາໄປປະຄືເກົ່າລະ. ມາແລ້ວຂີ່ໄປເລີຍ. ເອົາມາກໍຂີ່ໄປຄືເກົ່າຕິ. ໂອ້ຍ ແຮງໃຈໄດ້ໃດ. ໂອ້ຍ ດຽວຊິພາໄປລ້ຽງໝູກະທະເດີເນາະ. ລຸງປ້າເອົາລູກຫຼານເບິດສູ່ຄູ່ສູ່ຄົນ. ຍັງເຫຼືອເງິນໄປຊື້ໝູກະທະອີກບໍ່ນີ້ເນາະ. ເອົາໄດ້ແຕ່ໝູກະທະນີ້ແຫຼະ ຊິຫາດີກວ່ານີ້ກໍບໍ່ໄດ້ບາດນີ້ ພີ່ນ້ອງເອີຍເນາະ. ເພາະວ່າເຄາະຂອດເບິດເລີຍ ລູກສາວເອີຍເນາະ. ເງິນໃຜ ເງິນໃຜຊື້ລົດນະ ບອກພໍ່ຈັນດູ. ບອກຢູ່ ບອກຢູ່. ເງິນຕູ້. ຮະ? ເງິນຕູ້ບໍ່? ເງິນປະຕູຫັ້ນແຫຼະ ຫາບໍ່ໃຫ້ລາວມາ. ເອົາເງິນປະຕູບໍ່? ຕ້ອງໃຫ້ລາວມາກະຢ່າ. ເອົາເງິນລາວຈ້ະ. ຢືມເງິນປະຕູນຳ. ອັນມັນຊິບໍ່ວ່າແລ້ວ. ເອົ້າ ລາວມີຜູ້ສາວຊັ້ນ. ຜູ້ສາວກໍຊິເປັນຫຍັງ. ບັດເອົາເງິນລາວໄປຊື້ລົດ ບັດຈະເອົາ. ເອົາເງິນປະຕູນຳ ແລ້ວກໍມີເງິນແມ່ຕູ້ນຳ ພີ່ນ້ອງເອີຍ. ໂອ້ຍເນາະ ຖ້າບໍ່ມີພໍ່ບໍ່ມີແມ່ເພິ່ນຊ່ອຍກໍຄືຊິບໍ່ຄົບດອກ ພີ່ນ້ອງເອີຍ. ເຮົາກໍໄດ້ເນາະ. ກໍໄດ້ອັນນຳລົດຄັນເກົ່ານຳ ພີ່ນ້ອງເອີຍເນາະ. ໂຕນັ້ນຖືວ່າເປັນທຶນນະເນາະ ທຶນ. ເອົ້າ ຄືຫາວໍຫາວອດແທ້. ໄປບໍ່? ແຂ້ວກໍວ່ອງບາດນີ້ເນາະ. ເບິ່ງຢູ່ແຂ້ວລູກ. ໂທ້ ປ້າລຸງ ໃສ່ປ້າລຸງຈົນ ປ້າລຸງຈົນຢ້ານ. ແຂ້ວ ງາມເລີຍບໍ່ນີ້? ຖາມປ້າລຸງວ່າງາມເລີຍບໍ່ນີ້ ຊ່ວງນີ້? ງາມຢູ່ບໍ່? ຖາມປ້າລຸງຢູ່ລູກ ເບິ່ງຢູ່ຫັ້ນ. ເໝາະຢູ່ບໍ່ນີ້? ເໝາະໄປເອົາລົດໃໝ່ຢູ່ບໍ່ ສີນີ້? ງາມຢູ່ບໍ່ຕິ? ງາມຢູ່ບໍ່ນີ້? ເໝາະແລ້ວບໍ່? ຄົນກ່ຽວເຂົ້າຢູ່ດີໆ ບັດໄປເອົາລົດງາມ. ແມ່ນເພິ່ນຊິໄລ່ອອກຈາກຮ້ານ ຊ້ຳບໍ່ຈັກດິນ. ເນາະ ເໝາະແລ້ວເນາະລູກເນາະ ງາມເລີຍເນາະ. ຄືບໍ່ໄດ້ຫາ ມັນບໍ່ຄື ບໍ່ຄືບໍ່ໄດ້. ຖ້ານ້ອງວິນເນີເພິ່ນຂຶ້ນມາກ່ອນເສຍ ພີ່ນ້ອງເອີຍເນາະ. ຊິພາກັນເດີນທາງອອກເອົາເດີມື້ນີ້. ພຸ້ນແຫຼະ ປະມານຊ່ວງທ່ຽງໆ ເຂົ້າມາ ຫາຊື້ແນວຢູ່ແນວກິນມາໃຫ້ໝູ່ນຳໄດ໋ນີ້ ໝູ່ມາຍິນດີນຳນີ້ ພີ່ນ້ອງເອີຍ. ມີບໍ່? ເນາະ ມີບໍ່? ຈັກວ່າໄດ້ໄປຫາກ່ຽວເຂົ້າບໍ່ໄດ້ໄປຈັກເນາະ. ຢ້ານວ່າ ໝູ່ມາຍິນດີຍັງຢູ່ບໍ່ເນາະ? ມີບໍ່ນີ້ ຄືຍັງມີເງິນຢູ່ບໍ່ຕິ? ມີເງິນຢູ່ບໍ່? ຍັງເຫຼືອຢູ່ບໍ່? ບໍ່ແມ່ນວ່າມີໝູ່ເດ້. ເນາະ ມີຢູ່ແລ້ວ. ອ້າວ ສະບາຍດີເດີພີ່ນ້ອງເອີຍ. ໄປ ມື້ນີ້ ເພິ່ນຊິເຊີໄພ ມາດິນ. ອັນນີ້ປານເດ້ນີ້ພີ່ນ້ອງ ເພິ່ນມີປານຢູ່ແຂນລູກສາວ. ອັນທີ່ວ່າອັນເພິ່ນເປັນແປ້ວຍັງບໍ່ແມ່ນເນາະ ເປັນປານເນາະ. ເປັນປານ. ໃຫຍ່ຂຶ້ນມາເພິ່ນຍັງແຮງແຈ້ງຂຶ້ນ ແຈ້ງຂຶ້ນ. ເປັນຫຍັງ ໂອເຄ ງາມແລ້ວ ງາມແລ້ວ ສາວມາລີ. ຊວນປ້າລຸງດີກວ່າ ໄປນຳກັນເດີ ປ້າລຸງ ໄປເດີ ປ້າລຸງ ມາເບິ່ງດິນ ລົດນຳດິນເດີ ເບິ່ງລົດງາມດິນເດີ. ເອົາ ໄປເບິ່ງພີ່ນ້ອງເອີຍ ຊິ ຊິງາມແບບໃດ ເປັນແບບໃດເນາະ. ສີຂາວ ສີຂາວ ດິນມັກສີຂາວ ສີຂາວແບບໃດ? ຄືເອົາບຸນເລີຍ. ໄປໃສໄດ້ນີ້? ໄປກຸງເທບ. ໂອ້ ພໍ່ຈັນຊິພາໄປກຸງເທບໄດ້ບັດນີ້. ລູກສາວຢາກໄປກຸງເທບພີ່ນ້ອງເອີຍເນາະ. ໃຫຍ່ທີ່ຢາກຊື້ກະຕິ. ບັນຫາຫຼັກໆເລີຍທີ່ວ່າຊື້ ຄຳວ່າແລ່ນນຳບ້ານນຳເມືອງເຮົາກະລົດຄັນທີ່ພໍ່ຈັນຂາຍອອກໄປນີ້ກະໄດ້ຢູ່ຮອບທົ່ວປະເທດເນາະ ບໍ່ມີບັນຫາ ແຕ່ວ່ານີ້ແຫຼະພີ່ນ້ອງເອີຍເນາະ ຢ້ານວ່າຢາກພາຄອບພາຄົວໄປຫຼິ້ນໄປຮັບເຂົ້າຮັບຂອງເນາະ ເວລາປ້າລຸງເພິ່ນມີເຂົ້າຂອງ ມີຫຼາຍຄົນຢູ່ ແບບຢາກມາສົ່ງຢູ່ມຸກຫັ້ນນະ ເຮົາບໍ່ມີລົດຂ້າມໄປເອົາຫັ້ນນະພີ່ນ້ອງເອີຍ. ທັງພະອາຈານກະຕິດຕໍ່ມາມື້ນັ້ນເນາະ ເພິ່ນວ່າເພິ່ນມີເຂົ້າຂອງ ແຕ່ບໍ່ສາມາດຂ້າມໄປໄດ້ ກໍເລີຍ ໂອ້ ມັນຍາກແນ່ ເພາະວ່າຂ້າມຝັ່ງນີ້ມາແລ້ວເພິ່ນຝາກ ມັນຄ່າຝາກມັນແພງເນາະ. ຄ່າຝາກມັນແພງກວ່າຄ່າຂອງອີກ. ແມ່ນ ເປັນໂສ້ງເປັນເສື້ອ. ເອົາ ລຸ້ນເບິ່ງພີ່ນ້ອງເອີຍເນາະ ໄດ້ລົດໄດ້ລາງແລ້ວ ພວກເຮົາຊິຂ້າມໄປແນວໃດ? ຄັ້ງແລກເດ້ນີ້ນະ ທີ່ໄປເອົາຮັບເອງນີ້ ຄັ້ງແລກ. ເຄີຍແຕ່ພາອາບຸນ ແລ້ວກໍບ່າວຕຽງເນາະໄປ. ແມ່ນ ຊຸດກ່ອນນັ້ນໄປກັບບ່າວຕຽງເພິ່ນ ສາວໃບເພີນເນາະ ໄປຊື້ລົດໃໝ່. ຮອບນີ້ ຮອບທີສອງກະໄປພາອາບຸນເພິ່ນໄປເອົາເນາະ ໂດຍ ລົດແຫ່ງໂຊກລາບຫັ້ນນະພີ່ນ້ອງເອີຍ. ຮອບທີສາມພາດິນໄປເບິ່ງເລີຍ. ດີໃຈບໍ່? ດີໃຈເດ້. ຍັງບໍ່ເຄີຍ ຕື່ນແຕ່ເຊົ້າພຸ້ນໃດ໋ ເພິ່ນກໍຕື່ນຕາມຫຼັງແມ່ອອກມາເດ້. ເຄີຍມີແບບນີ້ຈັກເທື່ອເນາະ. ເນາະ ທາງເຮົາກໍຄັ້ງແລກເດີພີ່ນ້ອງເດີເນາະ. ແມ່ນຢູ່ວ່າປ່ຽນລົດມາສອງສາມຄັນ ແຕ່ວ່າຍັງບໍ່ມີລົດແບບນີ້ຈັກເທື່ອເນາະ. ເປັນຄັ້ງແລກຂອງພວກເຮົາ. ໂດຍ ປົກກະຕິກໍຊິໄດ້ຊື້ຂີ່ນຳບ້ານເຮົາແຫຼະ. ໂອ້ ກໍຕື່ນເຕັ້ນຢູ່ເດ້ພີ່ນ້ອງເອີຍ ວ່າບໍ່ຕື່ນເຕັ້ນກໍໄດ້ເນາະ. ຕີ 5 ຕິ. ເອົາ ລຸ້ນເບິ່ງຊິມີຫຍັງຂອງແຈກຂອງແຖມເພິ່ນເນາະ. ໂດຍ ມີຫຍັງແດ່? ອາອິນໄດ້ລົດແຕ່ອາອິນ ເພິ່ນແຖມດອກໄມ້ອາອິນພ້ອມ. ເພິ່ນແຖມດອກໄມ້ ຂອງດິນມີແຖມບໍ່ເນາະ? ໃຫ້ດິນອຸ້ມແດ່ເດີ ເພາະວ່າ ນ້ຳຕາອາອິນຈົນອອກ. ເອົ້າ ເຈົ້າໄດ້ໃສ່ນ້ຳຕາຊິອອກຢູ່ບໍ່? ມື້ນີ້ເພິ່ນຊິແຖມດິນບໍ່? ໄປເບິ່ງກ່ອນເນາະ. ເທື່ອເພິ່ນແຖມດິນໂດຍ ໂອ້ ນ້ຳຕາລິນອອກບໍ່ຈັກເນາະ. ບໍ່ອອກບໍ່ລູກ? ຢ້ານເພິ່ນບໍ່ແຖມ ມັນໄດ້ຊິອອກນີ້. ຄັນເພິ່ນແຖມບໍ່ອອກດອກ. ມີຄືກັນນັ້ນແຫຼະ ຕາມເບິ່ງພີ່ນ້ອງເນາະ. ເອົາ ໄປລຸ້ນເບິ່ງ ຈະວ່າມີ ກົວຮອດອັນວ່າ ຊໍໜໍ່ໄມ້ອີກບໍ່ຈັກເນາະ. ເຂົ້າໄປເນາະ ມີແນວອັນ ວ່າ ນ້ຳແຂງຫັ້ນແຫຼະເນາະດິນ. ເຮົາເຫັນມື້ນັ້ນຂອງອາບຸນມີຖັງນ້ຳແຂງເນາະ ສີແດງໆຫັ້ນນະ. ພໍດີເດ້ເຮົາເຂັນລົງທົ່ງນາພຸ້ນເນາະ ໃຫ້ອ້າຍຈົວເຂັນຖັງນ້ຳແຂງລົງທົ່ງນາເນາະ. ທົ່ງນາ ຖ້າແບບກິນນ້ຳກໍລຸກມາກິນນ້ຳເລີຍ. ລາເອື້ອຍຄູເພິ່ນແດ່ ເພິ່ນເບິ່ງຢູ່ເດ້ ແມ່ຄູເບິ່ງ. ເອີຍ ຫຼານຂໍລາເດີມື້ນີ້ ບອກເພິ່ນຢູ່ ອັນວ່າແມ່ຄູດຸ. ອັນວ່າມື້ນີ້ແມ່ຄູຫອຍ ສາວຄູດີ ຫຼານລາເດີມື້ນີ້. ເຂົາຈະເພິ່ນບໍ່ໃຫ້ລາເດ້. ສາວຄູລາ ສາວຄູດາ ສາວຄູດາ ຄູດີ ສາວຄູດາ. ຄູດາ ລາ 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 ລາໄດ້ໄໝ? ສາວຄູ ຫຼານລາເດີມື້ນີ້ ຊິວ່າບໍ່ຊັ້ນ. ຖ້າເພິ່ນບໍ່ໃຫ້ລານະ ເພິ່ນໄປລັດເອົາຢູ່ທາງຫັ້ນໃດ. ເອົາ ຫຼານຂໍລາເດີມື້ນີ້ ຫຼານມີທຸລະ ຫຼານຊິ ຊິເຊີໄພ ຫົວ. ບໍ່ລາໄປສັ່ງ. ເອົາ ເອົາ ແພງ ແຂວບໍ່ ໄປຊັ້ນ ໄປ ເນາະ ຕຽມໂຕກ່ອນ ພຸ້ນແຫຼະເນາະ. ດຽວໄປເບິ່ງໄປຊົມກັນຢູ່ພຸ້ນເດີພີ່ນ້ອງເອີຍ. ນັ່ງບໍ່ເປັນທ່າເປັນທີ່ເດ້. ໄປເນາະ ນັ່ງຢອກແຢກ ໄປເບິ່ງໄປຊົມກັນຢູ່ໂຊຣູມເນາະ ສູນອີຊູຊູພຸ້ນແຫຼະພີ່ນ້ອງເອີຍເນາະ. ໄປກັນເລີຍ ໄປ. ສະບາຍດີລູກ ສະບາຍດີ ສະບາຍດີງາມ ສະບາຍດີງາມ ສະບາຍດີ. ໄປເນາະ ໄປພີ່ນ້ອງ ເດີນທາງຫາອາບຸນເພິ່ນກ່ອນ.